ສະບາຍດີພໍ່ພີ່ນ້ອງທັງຫຼາຍເນາະ, ມື້ນີ້ຊິມາເວົ້າເລື່ອງລົດເມ ລົດໂດຍສານຂອງ ສປປ ລາວເນາະ. ໂອ້ ຂ້ອຍເຫັນຈັ່ງຊີ້ແຫຼະ ແບບ ໂອ້ ນຶກເຖິງບໍ່ໄດ້ ນຶກເຖິງອີ່ຫຍັງເກາະ ອິນເດຍເລີຍ, ຮ້າຍກວ່າອິນເດຍເນາະ. ໂອ້ຍ ຕາຍແລ້ວ ພວກເຈົ້າເຮັດແນວໃດ? ຂ້ອຍບໍ່ເຂົ້າໃຈ ເຈົ້າເຮັດແນວໃດ? ເບິ່ງແດ່ ຍາດຄົນເຂົ້າໄປ ຖ້າເກີດອຸບັດຕິເຫດອີ່ຫຍັງຕ່າງໆຂຶ້ນມາເດ ຊິຮັບຜິດຊອບໄຫວບໍ່? ເຮັດແນວໃດ? ຍາດຄົນເຂົ້າໄປຮ້າຍກວ່າບັງກະລາເທດ ຮ້າຍກວ່າອິນເດຍເນາະ. ມັນກະໂພດກະເຫຼືອໃດ໋ພີ່ນ້ອງເອີຍ ເມືອງລາວ. ໂອ້ ຕາຍ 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 ນີ້ເຂົາເອີ້ນວ່າປະເທດຫຍັງເກາະ ປະເທດດ້ອຍທຸກສິ່ງທຸກຢ່າງ ບໍ່ມີຄວາມປອດໄພຫຍັງເລີຍ. ໂອ້ ເປັນຕາສົງສານຄົນລາວເຮົາເນາະ ເປັນຕາສົງສານປະຊາຊົນລາວເນາະ. ເຮັດຈັ່ງໃດລະ? ບໍ່ມີກຳນົດ ບໍ່ມີຫຍັງເລີຍ ບໍ່ມີກົດເກນ ບໍ່ມີກົດໝາຍຫຍັງຮອງຮັບປະຊາຊົນ ໃຫ້ຄວາມປອດໄພຂອງປະຊາຊົນເລີຍ. ເວລາມັນອຸບັດຕິເຫດມານີ້ ບໍ່ເຫຼືອເດ້ນະ ຈັ່ງຊັ້ນນະ ບໍ່ເຫຼືອ ລຽບຮ້ອຍໝົດແລ້ວນະ. ມັນກະໂພດໄປເຫຼືອ ມັນປີ 2026 ແລ້ວ ຊິເຂົ້າຕັ້ງປີ 2027 ແລ້ວ. ເຈົ້າຕ້ອງຈັດສັນຈັດລະບຽບມັນດີໆ ໃຫ້ມັນມີກຳນົດເລື່ອງເຂົ້າອອກ ຂຶ້ນ ຫຼືວ່າອີ່ຫຍັງກໍ ປະລິມານໃນລົດຫັ້ນນະ. ມັນກະໂພດໂພດ ເຮັດແບບນີ້ນະ ຍັດຮ້າຍກວ່າປາແດກ ຍັດເຂົ້າໄປ ມັນກະໂພດໃດ໋ ສວຍ. ມັນເປັນນຳຍ້ອນບໍ່ພັດທະນາອີ່ຫຍັງ ມັນເປັນຍ້ອນຈັ່ງຊີ້ແຫຼະ. ຂ້ອຍລະເປັນຫ່ວງນຳປະຊາຊົນລາວເຮົາ ຍັງຢູ່ແບບນີ້ຢູ່ຫັ້ນນະ ຮ້າຍກວ່າອິນເດຍ. ມັນກະໂພດ ປະຊາຊົນລາວມັນບໍ່ໄດ້ຫຼາຍນະ ບໍ່ຮອດ 10 ລ້ານຄົນນະ ຍັງໝົດທົ່ວໂລກ ທົ່ວປະເທດນະ. ເຮັດໃຫ້ມັນດີໆແດ່ຕົວະ ການຂົນສົ່ງອີ່ຫຍັງຕ່າງໆກໍໄດ້ ເຮັດໃຫ້ມັນດີໆ ໃຫ້ມັນຄັກໆ ມັນປອດໄພແດ່. ຄັນສຸບ່ອນບໍ່ມີກໍ ໂອ້ຍ ຈັກຊິວ່າແນວໃດລະ. ເອົ້າ ເທົ່ານັ້ນເນາະ.